ສະບາຍດີ, 1 ນາທີກັບຈອກນ້ອຍ EP ນີ້ກໍຢູ່ທີ່ພະແນກອຸດສາຫະກຳ ແລະ ການຄ້າແຂວງ, ເນື່ອງຈາກວ່າປະທານຄະນະກຳມະການປົກຄອງແຂວງ ໄດ້ລົງເຄື່ອນໄຫວຊຸກຍູ້ ແລະ ຕິດຕາມວຽກງານ ເພື່ອທົບທວນຜົນການດຳເນີນງານໃນໄລຍະທີ່ຜ່ານມາ ແລະ ວາງທິດທາງໃນໄລຍະຕໍ່ໜ້າ. ໂດຍທ່ານໄດ້ເນັ້ນໜັກສຸມໃສ່ວຽກງານການຄຸ້ມຄອງລາຄາສິນຄ້າ, ໂດຍໃຫ້ພະແນກການທີ່ກ່ຽວຂ້ອງເພີ່ມທະວີການກວດກາ ແລະ ຕິດຕາມການເຄື່ອນໄຫວລາຄາສິນຄ້າໃນຕະຫຼາດໃຫ້ມີຄວາມໂປ່ງໃສ ແລະ ເປັນທຳ, ປ້ອງກັນການຂຶ້ນລາຄາໂດຍບໍ່ມີເຫດຜົນ ເພື່ອຮັກສາສະຖຽນລະພາບຕະຫຼາດ ແລະ ຄຸ້ມຄອງຜົນປະໂຫຍດຂອງປະຊາຊົນ. ພ້ອມກັນນັ້ນ, ທ່ານຍັງໄດ້ເນັ້ນໃຫ້ຄຸ້ມຄອງວຽກງານການນຳເຂົ້ານ້ຳມັນເຊື້ອໄຟໃຫ້ມີລະບຽບທີ່ຖືກຕ້ອງຕາມກົດໝາຍ, ມີການຄຳນວນຕົ້ນທຶນ ແລະ ກຳນົດລາຄາຢ່າງເໝາະສົມ ເພື່ອປ້ອງກັນການຂາດແຄນ ແລະ ຮັບປະກັນການສະໜອງໃຫ້ພຽງພໍຕໍ່ຄວາມຕ້ອງການ. ເຊິ່ງການເຄື່ອນໄຫວໃນຄັ້ງນີ້ເປັນການສະທ້ອນໃຫ້ເຫັນເຖິງຄວາມໃສ່ໃຈຂອງການນຳແຂວງ ໃນການຮັບປະກັນສະຖຽນລະພາບດ້ານເສດຖະກິດ ແລະ ສ້າງຄວາມໝັ້ນຄົງທາງດ້ານການຄ້າພາຍໃນແຂວງຈຳປາສັກນັ້ນເອງ.